ກະຢ່າງທີ່ເຫັນໄປໃນຕົ້ນຄລິບເລີຍທຸກຄົນ, ຕຸກຈະພາມາເຮັດຂະໜົມຮັງເຜິ້ງເນາະ, ເຊິ່ງວ່າສູດນີ້ກະຈະເປັນສູດເດີມທີ່ຕຸກເຄີຍເຮັດໄປແລ້ວກ່ອນໜ້ານີ້ ແຕ່ວ່າຈະເປັນຄົນລະສີກັນເນາະ, ເຊິ່ງມື້ນີ້ຫັ້ນຕຸກຈະໃຊ້ເປັນສີມັນມ່ວງໃນການເຮັດເນາະ. ເຊິ່ງທີ່ເຫັນນີ້ກໍຄືຈະເປັນໄຂ່ໄກ່ເດີທຸກຄົນເດີ, ໃຊ້ທັງໝົດຫັ້ນ 10 ຟອງເນາະ, ແຕ່ວ່າຫ້າຟອງເຮົາຈະໃຊ້ທັງໄຂ່ແດງໄຂ່ຂາວ ແລະ ອີກຫ້າຟອງເຮົາຈະໃຊ້ສະເພາະໄຂ່ແດງເດີທຸກຄົນເດີ. ແລ້ວກໍເກືອກໍປະມານໜຶ່ງບ່ວງກາເຟປະມານນັ້ນເນາະ. ເຊິ່ງມື້ນີ້ຫັ້ນຕຸກຈະບໍ່ໄດ້ໃຊ້ເປັນຈັກທີ່ວ່າເປັນເຄື່ອງມິກ ເປັນເຄື່ອງມິກໄຟຟ້າເນາະ, ເຊິ່ງຕຸກກໍຈະໃຊ້ເປັນຕະກ້ອມືແບບນີ້ໃນການຕີ ຫຼືວ່າໃນການຄົນເອົາເນາະ. ເຊິ່ງວ່າກະຖ້າເຮົາບໍ່ມີມາຊີນ ຫຼືວ່າເຄື່ອງທີ່ເຮົາໃຊ້ຜະສົມແປ້ງ ຫຼືວ່າຕີໄຂ່ຫຍັງຕ່າງໆ ເຮົາສາມາດໃຊ້ຕະກ້ອມືແບບນີ້ເຮັດຂະໜົມສູດນີ້ກະໄດ້ຄືກັນເນາະທຸກຄົນເນາະ. ເຊິ່ງຕຸກກໍຈະຕີໃຫ້ໄຂ່ຫັ້ນແຕກ ໃຫ້ເກືອຫຍັງເຂົ້າກັນເນາະ. ເຊິ່ງນ້ຳຕານກະທີ່ເຫັນນີ້ກໍຄືຈະໃຊ້ຢູ່ປະມານສອງຄັບເຄິ່ງ ຫຼືວ່າສອງຖ້ວຍເຄິ່ງ ຖ້ວຍນ້ອຍໆ ຖ້ວຍນ້ຳຫວານບ້ານເຮົາຫັ້ນແຫຼະທຸກຄົນ. ຖ້າຜູ້ໃດບໍ່ມີເປັນຈອກເປັນຄັບ ກະໃຊ້ເປັນຖ້ວຍນ້ອຍຕວງເອົາກໍໄດ້ເນາະ, ປະມານສອງຄັບເຄິ່ງປະມານນີ້. ສູດນີ້ຫັ້ນຈະຫວານພໍດີເລີຍທຸກຄົນ. ນີ້ເຮົາກໍຈະມາຄົນນ້ຳຕານໃຫ້ລະລາຍເຂົ້າກັນກັບໄຂ່ກ່ອນເນາະ. ຖ້າວ່າເຮົາມີເຄື່ອງປັ່ນແປ້ງ ເຄື່ອງຈັກທີ່ເຮົາຕີແປ້ງຕີໄຂ່ຫຍັງ ຖ້າໃຊ້ຕົວນັ້ນມັນກໍຈະຊ່ວຍທຸນແຮງເຮົາໄດ້ຫຼາຍທຸກຄົນ. ແຕ່ວ່າຖ້າວ່າເຮົາບໍ່ມີຫັ້ນ ກໍຄືໃຊ້ເປັນຕະກ້ອມືແບບນີ້ໄດ້ຄືກັນ, ແຕ່ວ່າມັນກໍຈະຄ່ອນຂ້າງທີ່ວ່າໄດ້ໃຊ້ແຮງຫຼາຍແດ່ເນາະ. ແລ້ວກໍນ້ຳໝາກພ້າວ ກະທິໝາກພ້າວກໍຈະໃຊ້ຢູ່ໜຶ່ງກະປ໋ອງໃຫຍ່ເລີຍ 525 ml ປະມານນັ້ນທຸກຄົນເນາະ. ຕຸກກໍຈະໃຊ້ເປັນຍີ່ຫໍ້ນີ້ ເພາະວ່າຈະເຂັ້ມຂຸ້ນເໝືອນເປັນຫົວກະທິເລີຍທຸກຄົນ. ໃຊ້ສູດນີ້ ໃຊ້ຍີ່ຫໍ້ນີ້ ຕຸກໃຊ້ຕົວນີ້ມາຕະຫຼອດ ຈະເປັນກະປ໋ອງສີຟ້າໆແບບນີ້ເລີຍເນາະ. ບໍ່ຮູ້ວ່າບ້ານເຮົາຈະຫາໄດ້ແນວໃດເນາະ ຫຼືວ່າຖ້າມີເປັນກະທິສົດ ໃຊ້ເປັນຫົວກະທິສົດເລີຍກໍໄດ້ຄືກັນ ຍິ່ງດີເນາະ. ນີ້ເຮົາກໍຈະມາຄົນໃຫ້ເຂົ້າກັນ ໃຫ້ນ້ຳຕານ ໃຫ້ກະທິ ໃຫ້ອີ່ຫຍັງເຮົາ ໄຂ່ລະລາຍເຂົ້າກັນເປັນເນື້ອດຽວກັນດີໆເລີຍເນາະ ໃນຂັ້ນຕອນນີ້. ໃນການຕີແປ້ງ ຕີໄຂ່ ຕີຫຍັງໃນຂັ້ນຕອນນີ້ ທຸກຄົນສັງເກດໄດ້ວ່າໃຊ້ໄດ້ ກໍຄືໃຫ້ສັງເກດວ່າໃຫ້ໄຂ່ໃຫ້ຫຍັງມັນເປັນເນື້ອນຽນໆ ເຂົ້າກັນດີແບບນັ້ນເຖິງຈະໃຊ້ໄດ້ເດ້ທຸກຄົນເນາະ. ຫຼັງຈາກນັ້ນຄືຈະມາໃສ່ໃນສ່ວນຂອງແປ້ງ ຈະໃຊ້ເປັນແປ້ງມັນສຳປະຫຼັງປະມານນີ້ ໜຶ່ງຖົງກໍປະມານ 400 ກຣາມເນາະ. ເຊິ່ງວ່າແປ້ງມັນສຳປະຫຼັງກໍຄືເຮົາສາມາດໃຊ້ເປັນຍີ່ຫໍ້ໃດກໍໄດ້ເດີທຸກຄົນເດີ ບໍ່ໄດ້ສະເພາະເຈາະຈົງວ່າຕ້ອງເປັນຍີ່ຫໍ້ນີ້ເທົ່ານັ້ນເນາະ. ຕຸກກໍບາງທີບໍ່ມີຕົວນີ້ ຕຸກກໍໃຊ້ເປັນຕົວອື່ນ ແຕ່ກໍຈະໃຊ້ໄປທັງໝົດທັງຖົງໜຶ່ງ 400 ກຣາມແບບນີ້ເລີຍເນາະ. ກໍຈະມາຄົນໃສ່ໃຫ້ເຂົ້າກັນເລີຍ. ແລ້ວກໍໃນສ່ວນຂອງຜົງຟູກໍຈະໃຊ້ຢູ່ສອງຖົງເລີຍທຸກຄົນ. ຜົງຟູກໍອາດຈະເປັນຍີ່ຫໍ້ໃດກໍໄດ້ທີ່ເປັນຜົງຟູທີ່ເຮັດຂະໜົມ ເຮັດເຂົ້າຈີ່ຫຍັງປະມານນີ້ແຫຼະ. ຕຸກກໍຈະໃຊ້ທັງໝົດທັງສອງຊອງເລີຍເນາະ. ຫຼັງຈາກນັ້ນເຮົາກໍຈະມາຜະສົມສ່ວນຜະສົມຄົນທັງໝົດຫັ້ນໃຫ້ເຂົ້າ ໃຫ້ເປັນເນື້ອດຽວກັນດີໆເລີຍທຸກຄົນ ໃຫ້ແບບເປັນເນື້ອຈົນແບບເນື້ອນຽນເລີຍເນາະ. ນີ້ກໍຈະຄ່ອຍໆມິກ ຫຼືວ່າຄ່ອຍຜະສົມໄປເນາະ. ໃນຂັ້ນຕອນນີ້ນະ ສຳຄັນເລີຍທຸກຄົນ ຕ້ອງຄົນໃຫ້ແປ້ງ ໃຫ້ນ້ຳຕານ ໃຫ້ໄຂ່ຫຍັງຫັ້ນລະລາຍ ແບບລະລາຍດີເປັນເນື້ອນຽນແບບນີ້ເລີຍ. ເວລາທີ່ເຮົາໄປເຮັດຂະໜົມ ມັນກໍຈະໄດ້ຟູ ຫຼືວ່າພອງງາມຫັ້ນແຫຼະທຸກຄົນ. ມັນກໍຈະໄດ້ ແປ້ງກໍຈະແຕກງາມຫັ້ນນະທຸກຄົນເນາະ. ນີ້ຢ່າງທີ່ເຫັນນີ້ ຕົວນີ້ຕຸກຈະໃຊ້ເປັນສີຂອງມັນມ່ວງເດີທຸກຄົນເດີ. ເຊິ່ງວ່າສູດກ່ອນໜ້ານີ້ຕຸກເຄີຍພາເຮັດຫັ້ນຈະເປັນສີຂຽວໃບເຕີຍເນາະ, ແຕ່ວ່າມື້ນີ້ຕຸກຈະໃຊ້ເປັນສີຂອງມັນມ່ວງແທນ. ທີ່ວ່ານິຍົມມັກໃຊ້ຍີ່ຫໍ້ນີ້ນະທຸກຄົນ. ກິ່ນຈະເປັນກິ່ນທຳມະຊ າດ ແບບກິ່ນຫອມ ກິ່ນມັນ ແລ້ວກໍກິ່ນຫອມແບບກິ່ນ ຖ້າເປັນສີໃບເຕີຍກໍຈະຫອມແບບໃບເຕີຍທຳມະຊາດແທ້ໆເລີຍເດ້ທຸກຄົນ. ຕຸກກໍເລີຍນິຍົມມັກໃຊ້ຕົວນີ້ ແບບໃຊ້ເຮັດກິນມາຕະຫຼອດແບບຫຼາຍປີແລ້ວເນາະ. ອັນນີ້ກໍຈະມາຄົນໃຫ້ ອັນນີ້ຄວາມສີຫັ້ນນະ ມັກແບບເຂັ້ມໜ້ອຍເຂັ້ມຫຼາຍ ອັນນີ້ເຮົາແລ້ວແຕ່ຄວາມມັກເດີທຸກຄົນເດີ. ແຕ່ວ່າກໍແນະນຳໃຫ້ເທເທື່ອລະໜ້ອຍເນາະ ແລ້ວກໍຈະຄົນມິກປະສົມແບບນີ້. ຖ້າວ່າມັນຍັງແບບບໍ່ເຂັ້ມປານໃດ ເຮົາສາມາດຕື່ມໄດ້ບໍ່? ເຮົາຕ້ອງຕື່ມໄດ້ເນາະ. ແຕ່ຖ້າວ່າມັນເຂັ້ມເກີນໄປ ກໍຄືເອົາອອກບໍ່ໄດ້ເດ້ທຸກຄົນເນາະ. ເພາະສະນັ້ນກໍຄືຄ່ອຍໆປະສົມເທລົງໄປປະມານນີ້ ຕຸກກໍຈະໄດ້ສີມ່ວງ ປະມານນີ້ກໍຖືວ່າໃຊ້ໄດ້ແລ້ວເນາະ. ກໍບໍ່ຢາກໃຫ້ມັນເຂັ້ມຫຼາຍເດ້ ມັນຈະບໍ່ເປັນທຳມະຊາດ ມັນກໍຈະບໍ່ດູໜ້າກິນຫັ້ນນະເນາະ. ນີ້ຫຼັງຈາກທີ່ວ່າເຮົາໄດ້ຮຽບຮ້ອຍໃນສ່ວນຂອງແປ້ງແລ້ວ ກໍຄືແມ່ພິມທີ່ເຮົາຈະມາໃຊ້ອົບຂະໜົມ ກໍຄືຈະໃຊ້ເປັນພິມແບບນີ້ເນາະ. ເຊິ່ງວ່າຕຸກກໍຈະເອົາໄປອົບ ຫຼືວ່າໄປເບກໃນເຕົາໃຫ້ຮ້ອນກ່ອນ ກ່ອນທີ່ວ່າເຮົາຈະເອົາແປ້ງທີ່ວ່າເຮົາປະສົມໄວ້ຫັ້ນເທລົງ ເພາະວ່າມັນຈະໄດ້ບໍ່ຕິດພິມເວລາທີ່ເຮົາເອົາໄປອົບເນາະທຸກຄົນເນາະ. ນີ້ຕຸກກໍຈະເອົາມາເຂົ້າເຕົາອົບໃຫ້ຮ້ອນກ່ອນເນາະ. ເຊິ່ງວ່າການອົບກໍໃຊ້ເວລາປະມານ 15 ນາທີປະມານນັ້ນ ມັນກໍຈະຮ້ອນ ກໍຈະໃຊ້ໄດ້ແລ້ວເນາະ. ສີຂອງຂະໜົມກໍຈະເປັນສີມ່ວງພໍດີງາມແບບນີ້ເລີຍເດ້ທຸກຄົນ ເພາະວ່າເວລາທີ່ວ່າເຮົາອົບອອກມາ ສີມັນກໍຈະພໍດີງາມພໍດີກິນຫັ້ນນະ. ຖ້າວ່າເຮົາເຮັດແບບເຂັ້ມຫຼາຍ ມັນກໍຈະດູແບບບໍ່ທຳມະຊາດເນາະທຸກຄົນເນາະ. ນີ້ໄດ້ໃນສ່ວນຂອງແປ້ງທີ່ເຮົາປະສົມມາ ເຮົາກໍຈະຄົນໃຫ້ແບບ ແປ້ງມັນຈະນອນກົ້ນຫັ້ນນະທຸກຄົນ. ຢ່າລືມວ່າຕ້ອງຄົນໃຫ້ແປ້ງຫັ້ນຂຶ້ນມາກ່ອນທີ່ວ່າເຮົາຈະເອົາໄປເທໃສ່ແມ່ພິມເດີທຸກຄົນເດີ. ອັນນີ້ກໍຈະເປັນໃນສ່ວນຂອງໝາກພ້າວເນາະ ແຕ່ວ່າສູດທີ່ເຮັດມື້ນີ້ຫັ້ນ ຕຸກຈະເຮັດຕ່າງອອກໄປຈາກເດີມ. ຄືສູດກ່ອນໜ້າທີ່ພາເຮັດເປັນສີຂຽວໃບເຕີຍ ຕຸກຈະບໍ່ໄດ້ໃສ່ໝາກພ້າວເນາະ ແຕ່ວ່າມື້ນີ້ຫັ້ນ ຕຸກຈະໃສ່ເປັນໝາກພ້າວທຶກໆ ທີ່ວ່າເຂົາເຈົ້າຊອຍ ຫຼືວ່າເຂົາເຈົ້າຫັ່ນເປັນເສັ້ນແບບນີ້ມາແລ້ວເນາະ ແຕ່ໃສ່ເປັນສຳເລັດຮູບແບບນີ້ ຕຸກກໍຈະໃສ່ແບບນີ້ລົງໄປນຳມື້ນີ້ເນາະ. ເປັນຄັ້ງແລກເດ້ທຸກຄົນທີ່ວ່າໃສ່ແບບນີ້ນະ ກໍລອງມາເບິ່ງມານຳກັນວ່າມັນຈະເປັນແນວໃດເນາະ. ອັນນີ້ຫຼັງຈາກທີ່ວ່າແມ່ພິມເຮົາກະອົບໄດ້ເວລາປະມານ 15 ນາທີ ປະມານນັ້ນແຫຼະທຸກຄົນ ພິມກະຈະຮ້ອນແລ້ວເນາະ ເຮົາກະຈະອອກມາ ແລ້ວກະຈະ ກ່ອນທີ່ວ່າເຮົາຈະເທແປ້ງທີ່ເຮົາປະສົມໄວ້ລົງໄປ ຢ່າລືມວ່າຕ້ອງໃສ່ ຕຸກຈະໃສ່ເປັນສະເປຣ ເປັນບັດເຕີ ເປັນເນີຍແບບນີ້ ເພື່ອວ່າມັນຈະມັນ ມັນຈະໄດ້ເຮັດໃຫ້ຂະໜົມເຮົາບໍ່ຕິດພິມເນາະ ເວລາທີ່ວ່າເຮົາແກະອອກມາ ຫຼັງຈາກທີ່ເຮົາອົບແລ້ວນະທຸກຄົນ ກະຈະມາໃສ່ເປັນບັດເຕີ ຫຼືວ່າເນີຍທີ່ເປັນສະເປຣແບບນີ້ສີດໄປກ່ອນເນາະ. ຫຼັງຈາກນັ້ນກໍຈະມາຕາມດ້ວຍໝາກພ້າວຂູດເສັ້ນຫັ້ນແຫຼະທຸກຄົນ. ທີ່ຈິງແລ້ວຫັ້ນນະ ອັນວິທີນີ້ກໍຢ່າງທີ່ບອກໄປ ຄັ້ງແລກທີ່ວ່າຕຸກເອົາໝາກພ້າວມາໃສ່ແບບນີ້ເນາະ. ຖ້າວ່າຜູ້ໃດຢາກລອງເຮັດແບບນີ້ຫັ້ນ ແນະນຳວ່າໃຫ້ເທແປ້ງລົງໄປກ່ອນເດີທຸກຄົນເດີ. ຫຼັງຈາກນັ້ນຄ່ອຍຢອດໝາກພ້າວຂູດແບບນີ້ລົງໄປເນາະ ເພາະວ່າໃນຕົວຂອງໝາກພ້າວຫັ້ນນະ ມັນເຢັນຢູ່ແລ້ວ. ທີນີ້ເວລາທີ່ວ່າເຮົາຢອດແປ້ງລົງໄປແລ້ວ ເວລາທີ່ເຮົາອົບແລ້ວ ເວລາເຮົາມາແກະອອກຈາກພິມຫັ້ນນະທຸກຄົນ ມັນຈະຕິດພິມໜ້ອຍໜຶ່ງເນາະ. ທີ່ຈິງມັນຕ້ອງພິມແບບຮ້ອນໆເລີຍ ທີ່ວ່າເວລາທີ່ເຮົາເທແປ້ງລົງໄປ ເວລາເຮົາແກະມັນຈະບໍ່ຕິດເລີຍຊີ້ຫັ້ນນະ. ແນະນຳວ່າຖ້າຜູ້ໃດຢາກລອງໃສ່ເປັນໝາກພ້າວເສັ້ນແບບນີ້ ຫຼືວ່າເປັນ ເອີ້ນວ່າໝາກໄມ້ອົບແຫ້ງ ຫຼືວ່າຈະເປັນໝາກອະງຸ່ນອີ່ຫຍັງອົບແຫ້ງນະ ແນະນຳວ່າໃຫ້ເທແປ້ງລົງກ່ອນ ແລ້ວເຖິງຢອດໝາກພ້າວ ຫຼືວ່າຢອດໝາກໄມ້ອົບແຫ້ງຫັ້ນລົງໄປທຸກຄົນ ມັນຈະບໍ່ຕິດພິມເລີຍເນາະ. ອັນນີ້ຈາກປະສົບການທີ່ວ່າຕຸກເຮັດມາໃນລອບນີ້ ຕຸກກໍເລີຍຮູ້ ກໍເລີຍມາບອກໄວ້ກ່ອນເນາະທຸກຄົນເນາະ. ຫຼັງຈາກທີ່ເຮົາເທລົງໃນແມ່ພິມແບບນີ້ແລ້ວ ເຮົາກໍຈະເອົາໄປເຂົ້າໃນເຕົາອົບ ຫຼືວ່າເຕົາເບກຂອງເຮົາຫັ້ນແຫຼະເນາະ ເພື່ອວ່າຈະເບກເປັນເວລາກໍເກືອບຊົ່ວໂມງພຸ້ນເດ້ທຸກຄົນ ໃຊ້ເວລາປະມານ 50 ນາທີເລີຍໃນການອົບເນາະ. ແຕ່ວ່າຖ້າຜູ້ໃດຢາກໃຊ້ປະມານ 55 ໄດ້ບໍ່ ໄດ້ຄືກັນ ແຕ່ວ່າຕຸກມື້ນີ້ຕຸກອົບໄປປະມານ 50 ນາທີ. ແຕ່ວ່າຫຼັງຈາກທີ່ວ່າເຮົາອົບແລ້ວ ກໍຍັງຕ້ອງປະໄວ້ໃນເຕົາອົບປະມານ 20 ນາທີ ໃຫ້ມັນເຊັດຕົວກ່ອນ ກ່ອນທີ່ວ່າເຮົາຈະເອົາອອກມາຕັດມາຊອຍເດີທຸກຄົນເດີ. ນີ້ຕຸກກໍຈະຕັ້ງເວລາໄປປະມານ 50 ນາທີເນາະ. ໃນລະຫວ່າງນີ້ກໍມາເປີດເບິ່ງຂະໜົມເຮົາກໍຈະໄດ້ປະມານນີ້ທຸກຄົນ ຍັງບໍ່ໄດ້ເດີ ຕ້ອງລໍໃຫ້ຂະໜົມມັນຟູຂຶ້ນກວ່ານີ້ອີກ ແລ້ວກໍຟູໜ້າຂອງຂະໜົມຈະແຫ້ງກວ່ານີ້ອີກ ເຖິງຈະໃຊ້ໄດ້ເດ້ທຸກຄົນເນາະ. ອັນນີ້ ກະຫຼັງຈາກທີ່ວ່າເຮົາຄົບເວລາແລ້ວ ແລ້ວກະປະໄວ້ຫັ້ນອີກປະມານ 20 ນາທີ ທັງໝົດກະເປັນ 1 ຊົ່ວໂມງກັບ 10 ນາທີພໍດີໄດ໋ທຸກຄົນ. ເຮົາຕັ້ງເວລາອົບໄປ 50 ນາທີ ແຕ່ວ່າຕ້ອງປະໃຫ້ຂະໜົມເຊັດຕົວຢູ່ໃນນັ້ນຕ້ອງ 20 ນາທີ ແລະ ທັງໝົດກະຄື 1 ຊົ່ວໂມງກັບ 10 ນາທີພໍດີ ເຮົາເຖິງຈະເອົາຂະໜົມມັນອອກມາຈາກເຕົາແບບນີ້ເນາະທຸກຄົນເນາະ. ໜ້າຕາກະຈະປະມານນີ້ເລີຍ ດ້ານໜ້າຂອງຂະໜົມກະຈະແຫ້ງໆແຫ້ມໆແບບນີ້ເຖິງຈະໃຊ້ໄດ້ເດ້ເນາະທຸກຄົນເນາະ. ດຽວຕຸກກະຈະມາແກະອອກຈາກແມ່ພິມກ່ອນເນາະ. ຕອນທີ່ແກະກະຕ້ອງຄ່ອຍໆແກະທຸກຄົນ ເພາະວ່າພິມກະຍັງຮ້ອນຢູ່ ແບບຍັງຮ້ອນຍັງອຸ່ນຢູ່ ແບບມັນກະບໍ່ໄດ້ເຢັນພໍປານໃດ ຕ້ອງໄດ້ໃຊ້ຜ້າຈັບນຳເນາະ. ນີ້ກະໜ້າຕາທີ່ແກະອອກມາກະຈະປະມານນີ້ທຸກຄົນ ຢ່າງທີ່ບອກໄປ ຢ່າງທີ່ເຫັນນີ້ເລີຍ ກົ້ນຂະໜົມຫັ້ນນະ ມັນກະຈະບໍ່ນຽນພໍປານໃດ ເພາະວ່າຫຍັງ ມັນຈະຕິດພິມໜ້ອຍໜຶ່ງ ເພາະວ່າເຮົາໃສ່ໝາກພ້າວລົງໄປກ່ອນແປ້ງຫັ້ນແຫຼະທຸກຄົນ. ວ່າຖ້າວ່າຜູ້ໃດຢາກລອງເຮັດແບບນີ້ຫັ້ນ ແນະນຳວ່າໃຫ້ເທແປ້ງກ່ອນ ແລ້ວເຖິງຢອດໝາກພ້າວເດີທຸກຄົນເດີ ກົ້ນມັນກະຈະນຽນກວ່ານີ້ເນາະ. ແຕ່ວ່າຄວາມເດ້ງຄວາມນຸ້ມຂອງແປ້ງຫັ້ນນະ ຍັງແບບຄົງເດີມເປະສຳລັບສູດນີ້ ອັດຕາສ່ວນນີ້. ຖ້າຜູ້ໃດຢາກລອງເອົາໄປເຮັດກິນເອງຢູ່ບ້ານນັ້ນ ບໍ່ຫວງສູດເດີທຸກຄົນເດີ ເອົາສູດນີ້ໄປເຮັດ ຮັບຮອງວ່າລົດຊາດແຊບເປະແນ່ນອນ ເພາະວ່າຕຸກກະເຮັດປະຈຳເນາະ ເວລາທີ່ວ່າມີງານບໍ່ ເຮັດຮັບແຂກຮັບຄົນ ຕຸກກະເຮັດ ຫຼືວ່າເຮັດໃຫ້ແຟມິລີກິນ ຕຸກກະເຮັດສູດນີ້ເລີຍ ປະມານນີ້ເນາະ. ໜ້າຕາທາງໃນກະຈະປະມານນີ້ ມັນຍັງຮ້ອນຢູ່ທຸກຄົນ ກະລໍໃຫ້ມັນເຢັນກວ່ານີ້ໜຶ່ງ ກະຈະຈັບງ່າຍຈີກງ່າຍກວ່ານີ້ ມັນກະຈະເປັນເສັ້ນໆແບບນີ້ເລີຍທາງໃນເນາະ. ແຕ່ວ່າໃນສ່ວນຂອງກົ້ນຫັ້ນກະຄືຈະມີເສັ້ນໝາກພ້າວຍັງເຫັນຢູ່ໜ້ອຍໜຶ່ງເນາະ. ອັນນີ້ຕຸກກະຈະມາຕັດໃຫ້ທັງໝົດເລີຍເນາະທຸກຄົນ ຕັດໃຫ້ເປັນຊິ້ນເປັນຕ່ອນແບບນີ້ໃຫ້ພໍດີກັນ ແລ້ວເຖິງຈະໄປຈັດໃສ່ຖາດ ຫຼືວ່າໃສ່ເທຣອີກເທື່ອໜຶ່ງເນາະ. ອັນນີ້ຫຼັງຈາກທີ່ວ່າເຮົາຕັດລຽບຮ້ອຍແລ້ວ ທຸກຄົນກະຈະໄດ້ປະມານນີ້ເລີຍໜ້າຕາເນາະ. ສຳລັບຂະໜົມສູດນີ້ນະທຸກຄົນ ເກັບໄດ້ເປັນອາທິດ ເອົາມາອຸ່ນໃສ່ໄມໂຄຣເວຟກິນ ກະຄືຍັງອ່ອນຍັງນຸ້ມຢູ່ເດ້ ລົດຊາດຍັງແບບຄົງເດີມເລີຍເນາະ. ຖ້າວ່າຜູ້ໃດຍັງບໍ່ເຄີຍເຮັດ ລອງເອົາໄປເຮັດເບິ່ງໄດ້ເນາະທຸກຄົນເນາະ. ນີ້ກະຄືສູດນີ້ເຈົ້າບ້ານເຮັດເອງຫຼາຍລອບແລ້ວ ກິນແບບຜ່ານຄົນຊິມແລ້ວເນາະ ເຖິງມາເຮັດແບບແບ່ງປັນໃຫ້ໝູ່ໄດ້ເບິ່ງ ໄດ້ເຮັດໄດ້ຊິມນຳຊີ້ນະເນາະ. ນີ້ຕຸກກະຈະມາຈັດໃສ່ຖາດປະມານນີ້ເລີຍເນາະ ເພື່ອຄວາມສວຍງາມ. ນີ້ເຮົາມັກແບບໃດ ເຮົາມີຖາດມົນແບບນີ້ ມັນຈັດອອກມາມັນກະຈະໄດ້ງາມກວ່າເນາະ. ສ່ວນທາງກາງເຮົາກະຈະເອົາອີກຂະໜົມມາໃສ່ໃຫ້ມັນເຕັມທຸກຄົນ. ນີ້ເຮົາຈັດໄດ້ດ້ານທີ່ເປັນຂອບກ່ອນ ດ້ານທາງກາງກະດຽວເຮົາກະຈະເອົາມາຈັດແຕ່ງໃສ່ໃຫ້ເຕັມຄືກັນເນາະ ກະຈະໄດ້ພໍດີຖາດມົນນ້ອຍໜຶ່ງປະມານນີ້ ພໍດີງາມເລີຍທຸກຄົນ. ອັນນີ້ດ້ານນີ້ກະຈະເຫັນເລີຍເນາະວ່າຈະມີໝາກພ້າວຂາວໆຢູ່ຫັ້ນ ນີ້ກະຈະເປັນໝາກພ້າວ ເສັ້ນໝາກພ້າວທີ່ວ່າເຮົາໃສ່ລົງໄປຫັ້ນນະທຸກຄົນ ກະຈະເຫັນຢູ່ປະມານນັ້ນເນາະ. ມັນກະຈະກິນກະຈະໄດ້ຄວາມຫອມຄວາມມັນຂອງໝາກພ້າວໄປນຳເລີຍເນາະ. ອັນນີ້ກະຈະປະມານເທົ່ານີ້ທຸກຄົນ ສຳລັບການເຮັດຂະໜົມຮັງເຜິ້ງ ຫຼືວ່າໂຮນີໂຄມເນາະ ກະມີວິທີການເຮັດທີ່ວ່າບໍ່ໄດ້ຍາກເລີຍທຸກຄົນ ແຕ່ສຳຄັນກະຄືສ່ວນປະກອບອັດຕາສ່ວນຫັ້ນຕ້ອງເປະ ມັນເຖິງຈະໄດ້ອອກມາແບບນີ້ເດ້ທຸກຄົນເນາະ. ນີ້ກະສຳລັບມື້ນີ້ຫັ້ນກະຈະຝາກໄວ້ປະມານເທົ່ານີ້ເນາະທຸກຄົນເນາະ ສຳລັບຂະໜົມຮັງເຜິ້ງສູດມັນສີມັນມ່ວງເນາະ. ສຳລັບຜູ້ໃດທີ່ຢາກລອງເອົາໄປເຮັດ ກະສາມາດລອງເອົາສູດນີ້ ອັດຕາສ່ວນນີ້ໄປເຮັດເບິ່ງໄດ້ເນາະທຸກຄົນເນາະ. ແລ້ວມື້ນີ້ກະຕ້ອງຂອບໃຈທຸກຄົນຫຼາຍໆ ສຳລັບການຮັບຊົມ ແລະກະການສະໜັບສະໜູນສຳລັບຊ່ອງຕຸກກີ້ in USA ຕະຫຼອດມາເລີຍເນາະ.